ມະຫາກຽດຕິສັກ ຂັນຕິສາໂລ ຢູ່ທີ່ບ້ານນາງສຸຊາດາ ປະເທດອິນເດຍ ຜູ້ທີ່ຖວາຍເຂົ້າມັດທຸປະຍາດແກ່ພະສຳມາສຳພຸດທະເຈົ້າເຮົາ ສະໄໝຍັງເປັນພະໂພທິສັດ ກ່ອນທີ່ຈະບຳເພັນບາລະມີສ່ຽງທາດ ແລ້ວຈຶ່ງໄດ້ໄປນັ່ງສະມາທິຢູ່ທີ່ຕົ້ນໂພ ຢູ່ພຸດທະກະຍາ. ອັນນີ້ຄືບ້ານຂອງເພິ່ນ ບ້ານຂອງນາງສຸຊາດາ. ອັນນີ້ຈະເປັນສະຖູບທີ່ວ່າເພິ່ນສ້າງໄວ້ ສ້າງກວມບ້ານນາງສຸຊາດາ. ຊິພາມາເບິ່ງບໍລິເວນອ້ອມໆ ນີ້ກະຜ່ານມາຫຼາຍຍຸກຫຼາຍສະໄໝແລ້ວ. ເພິ່ນບູລະນະມານີ້ກະ ແຕ່ລະຍຸກແຕ່ລະຍຸກກໍບູລະນະຂຶ້ນເລື້ອຍໆ. ຫີນນີ້ກະຊິແມ່ນໂຕເກົ່າໂຕໃໝ່ແດ່. ບ້ານນາງສຸຊາດາ. ນາງສຸຊາດານີ້ບໍ່ໝັ້ນໃຈເດ້ວ່າເປັນລູກສາວຂອງຜູ້ໃດ. ຈະພາໄປເບິ່ງຫຼາຍໆສະຖານທີ່. ອັນນີ້ເພິ່ງມີເວລາມາປະເທດອິນເດຍຄັ້ງນີ້ ເພາະວ່າມາໃນນາມງານສາທະຍາຍພະໄຕປິດົກ. ພໍ່ແມ່ຄູບາອາຈານເພິ່ນນິມົນມາສາທະຍາຍພະໄຕປິດົກໃນຊ່ວງເຊົ້າກັບຊ່ວງບ່າຍ. ອັນນີ້ເຮົາມາແຕ່ຕອນເວລາເພນ ເວລາພັກສັນເພນແລ້ວ ເຮົາກໍຈະໃຊ້ເວລາວ່າງຊ່ວງນີ້ ບໍ່ໃກ້ບໍ່ໄກກັບພຸດທະກະຍາ. ຫວ່າງໜຶ່ງເຮົາຂ້າມນ້ຳນິລັນຊະລາມາແລ້ວ ເຮົາກໍໃຊ້ເວລາບໍ່ຫຼາຍ ບໍ່ໃກ້ບໍ່ໄກ. ເຮົາມາແລ້ວເຮົາກໍກັບເຂົ້າສາທະຍາຍພະໄຕປິດົກໃນຊ່ວງບ່າຍ ບ່າຍໂມງເຄິ່ງແລ້ວ 4 ໂມງແລງ 4 ໂມງແລງເລີກ ເຮົາຈະໄດ້ໄປຫາເລາະໃນບໍລິເວນໃກ້ໆນີ້ອີກເທື່ອໜຶ່ງ. ມີເວລາຫຼາຍຊິຖ່າຍວິດີໂອໃຫ້ເບິ່ງນຳ. ຈະເລີນສຸກຈະເລີນພອນ ສ່ຳນີ້ກ່ອນ.